ເອົາ ພາຍຫຼັງໄດ້ມາໃສ່ເບັດໃສ່ມອງເນາະ ກິນເຂົ້າປ່າ ແລ້ວກໍໄດ້ມາພົບມາເຫັນ ມີຜູ້ເຖົ້າຜູ້ໜຶ່ງເນາະ ອາຍຸກໍຊິແມ່ນຢູ່ຢ້ານ 60-70 ພຸ້ນລະ ເພິ່ນປຸກກະທ່ອມນ້ອຍແຊ່ນ້ຳເນາະ ຈັກເພິ່ນມາເຮັດອັນໃດເນາະ ເອົາ ຊິເຂົ້າໄປຖາມເພິ່ນເບິ່ງເນາະ. ກະທ່ອມນ້ອຍເພິ່ນລະ ເພິ່ນເອົາແພຢາງນີ້ລະມຸງເອົາ ນ້ຳກໍຢູ່ໃກ້ໆກັບບ່ອນເພິ່ນນອນຫັ້ນ ລະຢູ່ຄົນດຽວ ທ່ານຜູ້ຊົມເອີຍ ເພິ່ນຢູ່ຄົນດຽວ. ເພິ່ນມາເຮັດແນວໃດເນາະ ເພິ່ນມາຫາປາບໍ່ ຫຼືວ່າມາໄປສັງ ຄຳວ່າໄຮ່ນາກໍບໍ່ມີ ແຖວນີ້ມີແຕ່ດົງແຕ່ປ່າແຕ່ນ້ຳແຫຼະ ຖ້ວມເປັນ 2-3 ກິໂລເນາະ ລະບໍ່ມີທົ່ງໄຮ່ທົ່ງນາ. ເອົາ ໄປຖາມເບິ່ງ ເພິ່ນມາໃຊ້ຊີວິດຢູ່ແນວໃດເນາະ. ເດ້ລະ ນີ້ລະນີ້ ປ້ອງອັນນີ້ລະ ທາງເຂົ້າບ່ອນພັກພາອາໄສເພິ່ນ. ເດ້ ຕູບເພິ່ນກໍເດີນະ ນັ້ນລະຕູບເພິ່ນ ເພິ່ນເຮັດອັນໃດຢູ່ຜູ້ເຖົ້ານະເນາະ. ໄປຖາມເບິ່ງເພິ່ນກ່ອນ ເພິ່ນຢູ່ກັບຜູ້ໃດ. ຜູ້ເຖົ້າ ໂອ້ ກໍດຽວວ່າໄປວຽກໄປງານແລ້ວ ຍັງຢູ່ເນາະ. ປາດໂທ້ ເພິ່ນຢູ່ໄດ້ຈັ່ງໃດ ໃຈເພິ່ນກໍບໍ່ແມ່ນທຳມະດາເນາະ. ຜູ້ດຽວຍັງກ້າຢູ່ ນີ້ເດ້ ຄືຈັ່ງຊີ້ລະນີ້ ໃນນ້ຳນີ້ ທ່ານຜູ້ຊົມນະ ນີ້ເດ້. ເພິ່ນກໍຍັງຢູ່ຄົນດຽວ ບໍ່ມີຄອບມີຄົວເດ້. ສະບາຍເລີຍເນາະ. ຄັນວ່າຢາກກິນປາແລ້ວລະ ຕຶກຢູ່ເທິງພຸ້ນກໍໄດ້. ນີ້ເດ້ ນີ້ເດ້ ນີ້ເພິ່ນຕຶກເບັດເດ້ ເດ້ ນີ້ເພິ່ນໃສ່ເບັດ ນີ້ ຫາກຍັງບໍ່ຖືກປາດຽວນີ້ ຫາກຍັງບໍ່ຖືກ. ເອົາ ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ອັນນັ້ນຢູ່ກັບຜູ້ໃດຢູ່ນີ້ຮະ? ຢູ່ຜູ້ດຽວນີ້ແຫຼະ. ປາດໂທ້ ນີ້ແຫຼະ ໂອ້ ຄົນບໍ່ມີ ບັດນ້ຳອັນນັ້ນເດ້ ບັດອັນນ້ຳຂຶ້ນຈຸໆ ມັນບໍ່ຈຸບໍ່ພື້ນເຮືອນເຈົ້ານີ້? ຈຸແຫຼະ. ຈຸ ຈຸແຫຼະ ຄັນນ້ຳຂຶ້ນມື້ກີ້. ໂອ້ ຈຸແຫຼະ ຈຸພີ້ແຫຼະ. ເພາະວ່າເຈົ້າກໍມັນຈຸກໍຢູ່ໃນນີ້ແຫຼະ. ມັນຈຸແຕ່ມັນບໍ່ໄດ້ຖ້ວມ. ບ່ອນເຮົານອນ. ເພາະວ່າອັນ ຂໍຖາມໃນຊື່ ອັນນັ້ນນະ ຊື່ຈັ່ງໃດເຈົ້າຮະ? ຊື່ພອນ. ພອນ. ແມ່ນແຫຼະ. ເອົາ ອັນອາຍຸເດ້ ປະມານຈັກປີ? ອາຍຸຫັ້ນ 57 ປີ. ໂອ້ 57 ປີນີ້ແຫຼະ. ໂດຍ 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 ບໍ່ໄດ້ມີຄອບຄົວ? ບໍ່. ຢູ່ໄດ້ເຈົ້າຜູ້ດຽວເນາະ. ເກັ່ງ ເກັ່ງໃຈເຈົ້າເກັ່ງ. ເອື້ອຍນ້ອງກໍບໍ່ມີນະ ເອື້ອຍນ້ອງເຂົາຕາຍເສຍ. ເອື້ອຍນ້ອງກໍບໍ່ມີ. ບໍ່ ມີຕົວດຽວ. ບ້ານອັນນີ້ ບ້ານຢູ່ປັດຈຸບັນນະ ຢູ່ໃສຊະ? ຈຳທອງ. ຢູ່ຈຳທອງ. ແມ່ນແຫຼະ. ຈຳທອງ ຈຳທອງເຮົານະ. ຈຳທອງເຮົານີ້ແຫຼະ. ແຖວຕະຫຼາດຫຼັກສອງນີ້ແຫຼະ. ບໍ່ ເອົາລະ ອອກມາຢູ່ພີ້ລະ ອອກເຮັດແນວໃດ ມາເຝົ້າດິນໃຜດອນໃຫ້ເພິ່ນບໍ່ ຫຼືວ່າດິນ? ໂອ້ຍ ອັນນີ້ກະແຕ່ກີ້ແຫຼະ ມັນກະ ເຮົາລະມັນບໍ່ມີ. ໂດຍ. ຄອບຄົວແຕກແຍງແລ້ວມັນກະບໍ່ມີດິນ ໂດຍ ມີດອນຢູ່ ບໍ່ມີເຮືອນມີຊານຢູ່. ໂດຍ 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 ໂດຍ. ກໍເລີຍມາຂໍເພິ່ງພາລາອີງສົນນຳເພິ່ນນີ້ແຫຼະ ໂດຍ ເຂດບ້ານທ່າແຂກນີ້ແຫຼະ. ໂດຍ ໂດຍ ໂດຍ. ມາແລ້ວກໍເພິ່ນກໍໃຫ້ຢູ່ນີ້ ທັງ ໂດຍ ກົມສະລິນບ້ານ ທັງຫົວໜ້າເຂດ ທັງນາຍບ້ານເພິ່ນໃຫ້ອັນນີ້. ໂດຍ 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 ໂດຍ. ກໍເລີຍຈຳເປັນມາຢູ່ນີ້. ໂດຍ. ເພາະວ່າດິນໂຕນີ້ລະມັນຖືກໂຄງການ. ໂດຍ. ດິນ ໂອ້ ໂຄງການທາງລົດໄຟເດ້ທ່ານ. ໂດຍ. ມັນຂຶ້ນກັບອັນດິນອັນນີ້ ມັນຂຶ້ນກັບບ້ານທ່າແຂກບໍ່? ເຂດທ່າແຂກ. ເຂດນີ້ລະເນາະ ເຂດນາເຊເນາະ ເຂົາຮ້ອງເຂດເນາະ. ບໍ່ ເຂດທ່າແຂກນີ້ ເຂດອັນບ້ານອັນນີ້ເນາະ. ເຂດນາເຊຕ່າງຫາກເນາະ. ເຂດນາເຊ ແຕ່ພາກຫົວຂ້ອຍໄປເບື້ອງນັ້ນລະແມ່ນ. ມັນກ່ຽວໄປທາງບ້ານຖ້ຳພຸ້ນເນາະ. ບັດນີ້ເຂດບ້ານຖ້ຳລະ ພາກທາງລົດໄຟໄປເບື້ອງພຸ້ນ. ບໍ່ ໂດຍ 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 ໂດຍ. ບັດເວລາອັນນັ້ນ ກາງຄ່ຳກາງຄືນມາລະ ຟ້າຝົນຕົກບໍ່ຢຸດບໍ່ຢັ້ງມານີ້ລະ ນ້ຳມັນກໍຂຶ້ນເມືອບໆນີ້ລະ ເຮັດອັນໃດຢູ່? ເຈົ້າບໍ່ຢ້ານບໍ່? ບໍ່ຢ້ານນ້ຳເຂົ້າມາຖ້ວມບໍ່? ບໍ່ເຄີຍຄິດດອກວ່າຢ້ານ. ໂອ້ ຢູ່ໄປຕາມທຳມະຊາດນັ້ນແຫຼະ. ຢູ່ໄປທຳມະຊາດເນາະ. ເຮົາກໍແກ່ແລ້ວ ເຮັດຈັ່ງໃດ ຈຳເປັນແລ້ວເຮົາ. ໂດຍ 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 ໂດຍ. ອັນນີ້ທ່ານຜູ້ຊົມ ພໍ່ບ້ານພາເລາະເນາະ ກໍໄດ້ມາ ຫາປູຫາປາໃສ່ມອງແລ້ວ ແລ້ວກໍເລີຍມາພົບເຫັນ ລະຊື່ເພິ່ນລຸງພອນເດີ ຖາມເພິ່ນກີ້ນີ້ຫັ້ນລະ. ເພິ່ນກະທີ່ຖານພູມເນົາກະຢູ່ຈອມທອງ ແຕ່ຍາຕິພີ່ນ້ອງລະບໍ່ມີເນາະ ເພິ່ນເສຍໝົດແລ້ວເນາະ ຄັນມີບໍ່ແນວນັ້ນບໍ່? ເສຍໝົດແລ້ວ. ອັນເມຍກໍບໍ່ມີ? ບໍ່ມີ. ໂອ້ ລະເພິ່ນລະໄດ້ມາຢູ່ນີ້ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນລະ ທາງກຸ່ມທາງເຂດເພິ່ນເນາະ ລະເພິ່ນໃຫ້ລາວນີ້ມາຢູ່ໃນນີ້ ຢູ່ເບິ່ງອັນນີ້ລະ ດິນດອນຕອນຫຍ້າລະ ອະນາຄົດຕໍ່ໜ້າເນາະ ລາງເທື່ອວ່າມັນມີການປ່ຽນແປງ ລາງເທື່ອເພິ່ນກໍຊິແບ່ງມັນປັນໃຫ້ ບໍ່ແນວໃດກໍຍັງບໍ່ຮູ້ເນາະ. ອັນນີ້ເດ້ ອັນອາຫານການກິນເຂົ້ານ້ຳເດ້ ຊື້ເອງບໍ່ ຫຼືແນວໃດ? ຊື້ເອງ. ໂອ້ ເຮົາກໍຫາກິນ ບາງຄັ້ງກໍຂໍນຳພີ່ນຳນ້ອງຕາມ ໂດຍ ແຖວເຂດບ້ານແຄນີ້ແຫຼະ. ໂດຍ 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 ເຮົາເປັນ ເຮົາບໍ່ທຸກບໍ່ທັນຫັ້ນນະ ເພິ່ນຊ່ວຍເຫຼືອ. ອັນນີ້ເພິ່ນກໍເຮັດ ອັນນີ້ເພິ່ນກໍເຮັດຮ້ານຂຶ້ນມານີ້ເດ້ ນ້ຳນີ້ ນີ້ ທ່ານຜູ້ຊົມ ນີ້ ນ້ຳນີ້ ນີ້ ນ້ຳນີ້ ອັນນີ້ກໍເຕົາໄຟເພິ່ນນີ້ເດ້ນີ້ ເຕົາໄຟເພິ່ນນະ ບ່ອນໜຶ້ງເຂົ້າ ບ່ອນທຳກິນ ທຳກັບອາຫານນັ້ນລະ ໄດ້ປູໄດ້ປາມາ ເພິ່ນກໍໃສ່ມອງເດີ. ອັນນີ້ລະໄດ້ມາພົບເຫັນແລ້ວ ແລ້ວກໍ ໂອ້ ຂ້ອຍກໍໜ້າຄິດວ່າເຮັດໃດລະຈັ່ງຢູ່ໄດ້ຜູ້ດຽວຫັ້ນນະ. ໂອ້ຍ ເຂົ້າໄປຖາມເບິ່ງກ່ອນ ຖາມແລ້ວຄືເປັນອັນນີ້ລະເນາະ ທ່ານຜູ້ຊົມເອີຍ. ຖ້າວ່າຜູ້ໃດຫາກຮູ້ເຫັນທາງ ອັນນ່າ ຊ່ອງທາງຄລິບຂອງພໍ່ບ້ານພາເລາະເນາະ ພິມໂຕໄທເດີ ພໍ່ບ້ານພາເລາະ 2 ອາດຈະເຫັນ ລະຄິດວ່າມີຈິດໃຈເອື້ອເຟື້ອເຜື່ອແຜ່ ຢາກທຳສ້າງບຸນທຳກຸສົນເນາະ ວ່າຊາດນີ້ຊາດໜ້າກໍຕິດຕໍ່ມາເດີ. ເພິ່ນນີ້ລະຄືເວົ້າຫັ້ນລະ ບໍ່ໄດ້ຖາມຈາກໃຜ ບໍ່ໄດ້ຕໍ່ຈາກປາກໃຜ ປາກເພິ່ນເອງ ເພິ່ນມາຢູ່ໂດຍລຳພັງໂດດດ່ຽວ. ນັ້ນນີ້ລະ ບ່ອນເພິ່ນຢູ່ກໍຢູ່ນຳນ້ຳນຳໃນ ຢູ່ໄປ ຄັນຍາມແລ້ງລະກໍຊິໄຄແດ່ ຍາມແລ້ງ ນອນໃສກໍນອນໄດ້ຍາມແລ້ງເນາະ. ນອນບໍ່ໄດ້ແຕ່ໃກ້ຄົນຫຼາຍໃຈເນາະ. ຂ້ອຍມັນແລ້ງໄພ. ອັນນີ້ລະທ່ານຜູ້ຊົມເອີຍ ເຫັນເດີ ຊີວິດຂອງຄົນເຮົານີ້ເນາະ ມັນເຮັດແນວໃດ ມັນກໍບໍ່ຖືກໃຜລະບໍ່ຮູ້ໄດ໋ ອັນນີ້ເນາະ. ແມ່ນແຫຼະ. ບໍ່ຖືກໃຜລະບໍ່ຮູ້ ຄັນຖືກແລ້ວລະກໍຈຳເປັນແຫຼະເນາະ ຈຳເປັນລະສູ້ໄປ. ສູ້ໄປ ສູ້ແນວໃດ ວ່າສູ້ເພື່ອຊີວິດເຮົາເອງນີ້ແຫຼະເນາະ. ເຮັດແນວໃດ ບໍ່ມີບ່ອນເພິ່ງພາອາອີງແລ້ວເນາະ. ນີ້ລະ ທາງຂຶ້ນທາງລົງເພິ່ນ ທາງຂຶ້ນທາງລົງ ລົງມາຫາບ່ອນຢູ່ບ່ອນເຊົາເພິ່ນນີ້ລະ ບ່ອນຢູ່ບ່ອນນອນເພິ່ນຢູ່ນີ້. ເພິ່ນບໍ່ມີບ່ອນຢູ່ ບໍ່ມີບ່ອນຢູ່ ແລ້ວກໍມີທາງອັນຜູ້ຫຼັກຜູ້ໃຫຍ່ຢູ່ໃນກຸ່ມໃນເຂດນີ້ລະ ລະໃຫ້ເພິ່ນມາພັກມາເຊົາ ມາປຸກຕູບປຸກຜາມຢູ່ນີ້. ອັນນີ້ລະ ຢູ່ນຳນ້ຳນຳໃນ ເປັນຕາອີ່ຕູດົນເພິ່ນເນາະ. ຂຶ້ນໄປແນວນີ້ລະ ທາງຂຶ້ນເຮືອນ ທາງຂຶ້ນໄປນັ້ນເພິ່ນກໍໄດ້. ອັນນີ້ລະແມ່ນທາງລົດໄຟເດີ ທາງລົດໄຟ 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 ບ່ອນພໍ່ບ້ານພາເລາະເວົ້າເມື່ອກີ້ນີ້ລະ. ໂອ້ ອັນນີ້ລະນະ ອັນນີ້ມັນເປັນຕູບ ຕູບເພິ່ນລະ ຕະກີ້ລະເພິ່ນຢູ່ນີ້ນະ ເພິ່ນຢູ່ນີ້ນະ ພາຍຫຼັງນ້ຳຖ້ວມເນາະ ມັນຢູ່ເລິກຫຼາຍນະ. ອັນນັ້ນລະເພິ່ນລະຫຍັບຂຶ້ນໄປຢູ່ເທິງຫັ້ນ ອັນນີ້ຫຍັບຂຶ້ນໄປຢູ່ຫຼັງນັ້ນ. ຕະກີ້ລະຢູ່ໃນນີ້ ຈັກເພິ່ນມາຢູ່ໄດ້ຈັ່ງໃດເນາະ. ຖາມເພິ່ນວ່າ ເພິ່ນວ່າບໍ່ມີບ່ອນຢູ່ບ່ອນເຊົາ ທາງຜູ້ໃຫຍ່ທາງກຸ່ມທາງເຂດເພິ່ນລະວ່າໃຫ້ມາປຸກຕູບປຸກຜາມຢູ່ໃນນີ້ ຍາມແລ້ງລະກໍຢູ່ນີ້ ຍາມຝົນລະກໍຢູ່ນີ້ ລະບໍ່ມີຫຍັງເຄື່ອງປູກ ບໍ່ໄດ້ມາເຜົາໄຮ່ເຜົານາບໍ ມາຢູ່ຊື່ໆນີ້ລະ ລາວວ່າ. ເຂົ້າກໍຊື້ ຫາຊື້ກິນ ລາງເທື່ອກໍຂໍເນາະ ຕາມທາງພໍ່ບ້ານພາເລາະໄປສຳພາດເພິ່ນເມື່ອກີ້ນີ້ລະ. ນີ້ລະ ບ່ອນເພິ່ນຢູ່ເພິ່ນເຊົາກໍມີແຕ່ນ້ຳນະ. ມັນເປັນຈັ່ງຊີ້ເດີທ່ານຜູ້ຊົມເດີ ຢູ່ນຳນ້ຳນຳໃນພຸ້ນ. ໂອ້ ພູຜາກໍໄດ້. ເອົາ ການຖ່າຍທຳເນາະ ການຖ່າຍທຳເກັບພາບບັນຍາກາດຂອງລຸງພອນເນາະ ຢູ່ທີ່ປ່າຢູ່ດົງນີ້ລະ. ຟືນໄຟມາຫຍັງກໍບໍ່ມີ ໄຟໂຊລາເຊວມາຫຍັງກໍບໍ່ມີ. ນ້ຳກໍຈຸພື້ນເຮືອນຢູ່. ທັງໝົດທັງມວນກໍຊິພໍປະມານນັ້ນລະເນາະ. ເຫັນແລ້ວລະກໍເປັນໜ້າສົງສານ. ຈາກນີ້ໄປກໍຂໍຈາກລາທ່ານຜູ້ຊົມໄປເນາະ ພຽງເທົ່ານີ້ເນາະ. ສຳລັບມື້ນີ້ ມື້ຕໍ່ໆໄປ ຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນເນາະ. ອັນນີ້ລະຊິພຽງສ່ຳນີ້ລະ ຄຳວ່າສະບາຍດີ ສະຫວັດດີ.